ຈົ້າເນາະ. ກ່ອນອື່ນກໍສະບາຍດີມາຍັງອາຈານ ແລະ ໝູ່ເພື່ອນໝົດທຸກຄົນເນາະ. ມື້ນີ້ເຮົາຊື່ທ້າວບຸນຕັ້ງ ຈົມມະນີວົງເນາະ, ເຮົາຈະມາສອນກ່ຽວກັບການເຮັດສາລະບານອໍໂຕ້ເນາະ, ວິທີເຮັດສາລະບານອໍໂຕ້ວ່າຊິເຮັດຈັ່ງໃດ. ໜຶ່ງ ກະເຂົ້າມາໃນໜ້າເວີດເນາະ. ໃນເມື່ອເຂົ້າມາໃນເວີດແລ້ວ ເຮົາຄລິກໃສ່ຫົວຂໍ້ເນາະ, ຄລິກໃສ່ບ່ອນໃດກໍໄດ້ ວ່າຈະເປັນຫົວຂໍ້ ແລ້ວມາເລືອກຄຳສັ່ງ ມາເລືອກຢູ່ໃນຣີເຟີເຣັນ ຄຳສັ່ງຣີເຟີເຣັນຢູ່ໃນເທິງນີ້ເນາະ, ຄລິກລົງມາ ແລ້ວເລື່ອນເມົາສ໌ມາທີ່ແອັດເຕັກ ແອັດເຕັກນີ້ເນາະ, ຄລິກໃສ່ ມັນຈະອອກມາວ່າ no not show do not show in table of content ເຮົາບໍ່ເອົາເນາະ, ເຮົາມາເລືອກເລເວວ 1 ເນາະ, ເລເວວ 1. ຕໍ່ມາກໍເຮັດປະຕິບັດຄືທີ່ເຮັດມາເນາະ, ຂໍ້ທີ 1.1 1.1 ເຮົາກໍໃສ່ເລເວວ 2 ເນາະ. ຖ້າວ່າເປັນ 1.1 ອີກ ເຮົາກໍໃສ່ເລເວວທີ 3 ເນາະ, ໄປຕາມຫົວຂໍ້ທີ່ວ່າຈ້ຳຫຼາຍ ເຮົາກໍລົງໄປເອົາເລເວວໃຫ້ມັນຫຼາຍເນາະ, ໄປຕາມທີ່ຂະໜາດຂອງມັນ. ນີ້ ຂໍ້ນີ້ກໍ 1.2 ເຮົາກໍມາເອົາຂໍ້ທີ 2 ເນາະ. 1.3 ເຮົາກໍມາເອົາຂໍ້ທີ 2 ຄືເກົ່າເນາະ. ຖ້າວ່າເປັນຫົວຂໍ້ແບບນີ້ ເຮົາຕ້ອງເອົາເລເວວທີ 1 ເນາະ, 2.1 ເຮົາກໍເອົາເລເວວທີ 2 ຄືເກົ່າ. ເຮັດປະຕິບັດແບບນີ້ໄປຈົນກວ່າມີຈັກຂໍ້ຈັກຂໍ້. ໃນເມື່ອເຮັດເສັດສິ້ນແລ້ວ ເຮົາກໍມາວາງທີ່ ເຮົາຕ້ອງມີໜ້າເວີດອີກໜ້າໃໝ່ເນາະ, ແລ້ວເຮົາກໍມາຄລິກໃສ່ເພື່ອທີ່ຈະວາງ ແລ້ວກໍມາທີ່ຄຳສັ່ງທີ່ວ່າ Table of Content ບ່ອນທີ່ເຮົາຈະວາງສາລະບານລົງເນາະ. ເຮົາມາເລືອກຕົວທີໜຶ່ງເລີຍ. ຖ້າມັນຂຶ້ນແບບນີ້ ເຮົາກໍອອກຈາກລະບົບເນາະ ເພື່ອຕັ້ງໃໝ່. ອອກຈາກລະບົບເນາະ ແລ້ວເຮົາກໍມາສ້າງບັນຊີຜູ້ໃຊ້ໃໝ່ເນາະ, ກໍມາໃສ່ຊື່ ແລ້ວກໍນາມສະກຸນເນາະ. ນາມສະກຸນ ແລ້ວກະມາໃສ່ໝາຍເລກໂທລະສັບ ຫຼືວ່າອີເມວເນາະ, ເຮົາກໍໃສ່ໝາຍເລກໂທລະສັບເນາະ ແລ້ວກະມາໃສ່ລະຫັດໃໝ່ເນາະ, ປ່ຽນລະຫັດ. ຫຼັງຈາກນັ້ນແລ້ວກະມາໃສ່ວັນເກີດ. ໃສ່ວັນເກີດເນາະ ແລ້ວກໍມາໃສ່ເພດຍິງ ສ້າງບັນຊີຜູ້ໃຊ້. ປ່ຽນເບີເນາະ ມັນບໍ່ໄດ້. ຫຼັງຈາກປ່ຽນເບີແລ້ວ ແລ້ວເຮົາກໍມາສ້າງບັນຊີຜູ້ໃຊ້. ໃສ່ຫຍັງກ່ອນ? ລະຫັດເນາະ 72800 ເນາະ. ແລ້ວກໍໄປດຳເນີນການຕໍ່. ຫຼັງຈາກດຳເນີນການຕໍ່ແລ້ວກໍມາຕົກລົງເນາະ. ຖ້າບຶດໜຶ່ງເດີ ກໍຈະມາ ເຮົາກໍ ມັນອອກມາແບບນີ້ ກໍຈະເພີ່ມຮູບພາບເນາະ ເອົາຮູບພາບໃດກໍໄດ້ໄປເຮັດຮູບໜ້າປົກ. ຫຼັງຈາກກົດເອົາຮູບພາບແລ້ວກໍມາໃສ່ໂອເພັນເນາະ. ແລ້ວມັນກໍຈະມີຮູບອອກມາອອນລາຍເນາະ ທີ່ເຂົ້າຢູ່ທີ່ບ່ອນຈຸດເກົ້າຈຸດຕົວນີ້ ແລ້ວເຂົ້າໄດຣ ເມື່ອເຮົາເຂົ້າມາແລ້ວ ມັນກໍຈະເປັນໜ້າຕາປະມານແບບນີ້ເນາະ. ແລ້ວເຮົາເຂົ້າມາຢູ່ທີ່ໃໝ່ຕົວນີ້ ເພື່ອເຮົາຈະສ້າງແບບຟອມອອນລາຍເນາະ. ເຂົ້າມາເພີ່ມເຕີມ ແລ້ວເຂົ້າ Google Form. ເມື່ອເຂົ້າມາແລ້ວ ມັນກໍຈະເປັນໜ້າຕາແບບນີ້. ເຮົາກໍມາຄລິກໃສ່ແບບຟອມບໍ່ມີຊື່ຢູ່ບ່ອນແຖບຂອບຕົວນີ້ເນາະ. ປ່ຽນພາສາລາວກ່ອນ. ເຮົາກໍຂຽນແບບຟອມແບບທີ່ເຮົາຢາກເຮັດເນາະ. ສົມມຸດວ່າເຮົາຢາກເຮັດເປັນແບບທົດສອບເນາະ, ແບບທົດສອບຂໍ້ສອບເສັງ. ມັນເປັນແບບນີ້. ແລະ ໃນນີ້ມັນຈະໃຫ້ເຮົາຂຽນຄຳອະທິບາຍໃສ່ ເຮົາກໍມາເລີ່ມຂຽນ. ຂອງຂ້າພະເຈົ້າມີຢູ່ແລ້ວເນາະ, ເຮົາກໍມາຄລິກເອົາໃນນີ້ໃສ່ເລີຍ ໂດຍການ Ctrl C ແລ້ວມາວາງເປັນ Ctrl V ແບບນີ້ ຈະໄດ້ໜ້າຕາແບບນີ້ເນາະ. ຕໍ່ໄປເຮົາກໍຄລິກຕົວນີ້ກ່ອນ ເພີ່ມຊື່ຄຳອະທິບາຍກ່ອນເນາະ. ເຮົາເອົາຕົວນີ້ກ່ອນ ເພີ່ມຄຳຖາມກ່ອນ. ມັນຈະມາຖາມເລື່ອງເພດ ອາຍຸຂອງເຂົາເນາະ. ເຮົາກໍເອົາທຳອິດເພດກ່ອນ. ສຳລັບຕົວນີ້ເຮົາຊິໃຫ້ເຂົາຄລິກເອົາແບບໃດເນາະ. ມີຫຼາຍອັນໃຫ້ເຮົາເລືອກ ຄຳຕອບສັ້ນ ເປັນວັກ ຫຼາຍຕົວເລືອກ ກ່ອງໝາຍ ຕິກ ເລື່ອນລົງ ອີ່ຫຍັງປະມານນີ້. ເຮົາຊິມາເລືອກເອົາບ່ອນຫຼາຍຕົວເລືອກ. ຕົວເລືອກທີໜຶ່ງ ເຮົາກໍຈະມາເວົ້າເລື່ອງເພດເນາະ ເພດຊາຍກ່ອນ ເພດຊາຍ. ຕໍ່ໄປກໍແມ່ນເພດຍິງເນາະ ເປັນໜ້າຕາແບບນີ້. ເຮົາເພີ່ມອີກ ເຮົາຖາມເພດແລ້ວ ເຮົາຢາກຖາມອາຍຸຂອງເຂົາ ຖາມອາຍຸກ່ອນ ອາຍຸ ແບບເກົ່າແຫຼະເນາະ. ເຮົາກໍມາເລືອກເອົາຫຼາຍຕົວເລືອກ. ອາຍຸນີ້ເຮົາຊິເລີ່ມຕົ້ນແຕ່ 15 ປີເນາະ 15 ຫາ 20 ກ່ອນ 15 ຫາ 20 ປີ. ຕໍ່ໄປແມ່ນ 21 ປີ ຫາ 25 ປີ. ຕໍ່ໄປ 26 ປີ ຫາ 30 ປີ ແລະ 30 ປີຂຶ້ນໄປເນາະ ອື່ນໆເນາະ ເອົາ 30 ປີຂຶ້ນໄປ. ຮຽບຮ້ອຍເນາະ. ມາຄລິກໃສ່ຕົວນີ້ກ່ອນ ເຮົາຈະມາເລືອກຕ້ອງການເນາະ ຕ້ອງການໃຫ້ເຂົາຕອບ. ຕົວນີ້ກໍເຊັ່ນກັນ ໝາຍວ່າຕ້ອງການເນາະ. ເຮົາເລີ່ມຖາມອາຍຸແລ້ວ ຕໍ່ໄປເຮົາຈະມາເລີ່ມຖາມຫ້ອງຂອງຮຽນຂອງເຂົາ ວ່າຢູ່ຫ້ອງໃດ. ຄືເກົ່າເນາະ ຕົວຫຼາຍຕົວເລືອກ ກໍຈະມາຄລິກໃສ່ເລີຍ. ສົມມຸດວ່າມັນມີຫ້ອງ A ຫ້ອງ B ຫ້ອງ C ເຮົາຂຽນຫ້ອງ A ຕໍ່ໄປຫ້ອງ B ຕໍ່ໄປຫ້ອງ C ເນາະ ເປັນປະມານນີ້. ເຮົາຈະມາຄລິກຕ້ອງການອີກຄັ້ງ. ແລ້ວເນາະ ບັດນີ້ເຮົາຊິມາກ້າວເຂົ້າສູ່ຄຳຖາມ. ເຂົ້າເນື້ອຕົວນີ້ມາກ່ອນ ລົງແມ່ນ ນີ້ມັນເຮົາຈະຖາມກ່ຽວກັບຄອມພິວເຕີເນາະ ລົງນີ້ ຄລິກໄປເລີຍ ຖາມກ່ຽວກັບຄອມພິວເຕີເນາະ ຄລິກໃສ່ບ່ອນຄຳຖາມ ຄຳຖາມທີໜຶ່ງ ເຮົາຢາກຖາມເຂົາວ່າແນວໃດ ກໍມາເລືອກເລີຍ ຄຳຖາມຂໍ້ທີໜຶ່ງແບບນີ້. ມາເລືອກເນາະ ເລືອກຄຳຕອບ ຕອບ ກ ຂ ຄ ແລະສຸດທ້າຍ ຂ ງ ເນາະ. ໝາຍແດງໆແບບນີ້ແມ່ນຄຳຕອບທີ່ຖືກຕ້ອງສຳລັບຢູ່ໃນນີ້ເນາະ. ສຳລັບນີ້ ເຮົາຢາກເຮັດແບບຄຳຕອບແນວໃດທີ່ມັນຈະຖືກຕ້ອງ ທຳອິດເຮົາກໍມາເຮັດຕ້ອງການກ່ອນ. ມາເບິ່ງວິທີຕັ້ງຄ່າທົ່ວໄປເນາະ ເຮົາເກັບກຳທີ່ຢູ່ອີເມວຂອງເຂົາເນາະ ໃຫ້ເຂົາເຈົ້າສົ່ງທີ່ຢູ່ອີເມວໄປເພື່ອຕອບຄຳຖາມ. ຂໍ້ຄວາມແຈ້ງກັບ ເຮົາກໍຕ້ອງຄລິກເອົາເນາະ. ຖ້າຜູ້ຕອບຕ້ອງການ ເຮົາຕ້ອງທຸກຄັ້ງເລີຍ ເຮົາຢາກເອົາຕົວໃດກໍໄດ້ສອງອັນນີ້ ຫາກຜູ້ຕອບຕ້ອງການບໍ່ ຫຼືວ່າທຸກຄັ້ງ ມັນຈະຄລິກຢູ່ທີ່ທຸກຄັ້ງ. ເຂົ້າສູ່ລະບົບກ່ອນ ຈຳກັດໜຶ່ງຄຳຕອບ. ຕົວນີ້ເຮົາຊິບໍ່ໝາຍເນາະ ແຕ່ວ່າຢາກໝາຍກໍໄດ້ ເພາະວ່າເຮົາຢາກໃຫ້ເຂົາເຈົ້າມາຕອບຫຼາຍຄຳຕອບເນາະ ເຮົາກໍບໍ່ໝາຍ. ຜູ້ຕອບສາມາດແກ້ໄຂໄດ້ເນາະ ເຮົາກໍຄລິກເອົາ. ແລ້ວເຮົາມາເຮັດແບບທົດສອບຕົວນີ້ ເຮົາຄລິກອອນເນາະ ອັບເກຣດທັນທີຫຼັງຈາກສົ່ງຂໍ້ມູນແຕ່ລະຄັ້ງ ຫຼືວ່າໃນພາຍຫຼັງຫຼັງຈາກກວດສອບແລ້ວ ເຮົາຊິມາເຮັດແບບທັນທີເລີຍເນາະ ສົ່ງຄຳຕອບ ເຮົາຊິເຫັນຄຳຕອບທັນທີເລີຍ. ຜູ້ຕອບນີ້ຈະສາມາດເບິ່ງຄຳຖາມທີ່ຂາດໄປໄດ້ເນາະ ເບິ່ງຄຳຕອບຖືກຕ້ອງ ແລ້ວກະເຫັນຄະແນນຂອງເຮົາ ເຮົາກໍບັນທຶກເອົາເນາະ. ຈາກນັ້ນເຮົາມາຄລິກນີ້ ລອງຕອບຖືກເນາະ ຂ ງ ນຳເຂົ້າຂໍ້ມູນເນາະ ແລະ ຂ ຄ ຂ້າພະເຈົ້າຈະລອງຕອບຜິດ ມາໃສ່ ຂ ຄ. ເມື່ອເຮົາຕອບແລ້ວ ເຮົາກໍມາສົ່ງຂໍ້ມູນຄຳຕອບເລີຍ. ຄລິກບ່ອນເບິ່ງຄະແນນ. ຄະແນນມັນຈະບອກແບບນີ້ເນາະ ຄະແນນເຮົາເຕັມຢູ່ 20 ເຮົາໄດ້ຢູ່ 10 ເພາະວ່າເຮົາຕອບຜິດໄປຂໍ້ໜຶ່ງ. ເມື່ອເຮົາຕອບຖືກ ມັນຈະຂຶ້ນສີຂຽວໃຫ້ເຮົາແບບນີ້ເນາະ ແຕ່ຖ້າເຮົາຕອບຜິດ ມັນຈະຂຶ້ນຕິກສີແດງ ແລ້ວມັນຈະບອກຄຳຕອບທີ່ຖືກຕ້ອງຂອງເຮົາເນາະ ເປັນຂໍ້ ກ. ເບິດເນາະ ສຳລັບຂໍ້ທົດສອບຂອງເຮົາ. ສຳລັບຕົວນີ້ແມ່ນເຮົາຄລິກສົ່ງ ເຮົາຈະສົ່ງແຊໄປທາງໃດ ຜ່ານອີເມວບໍ່ ຫຼືວ່າຜ່ານກູເກີນ ເຟສບຸກ ທວິດເຕີ ກໍແລ້ວແຕ່ເນາະ ເຮົາຄລິກໃສ່ ເຮົາຈະສົ່ງໄປແບບໃດ.